ສົງສານ ຜັກລາບ ລາບປານ້ຳທຳມະຊາດ ແລະຝັ່ງນີ້ແມ່ນກຳລັງຊອຍຫອມ ແລະອັນນີ້ບໍ່ແມ່ນຄົນທຳມະດາ ເພິ່ນເປັນຊື່ແກ້ວ ແຕ່ວ່າແກ້ວແວັບເນາະ. ຖ້າເວົ້າສອງເທື່ອກະ ຖ້າເວົ້າສອງເທື່ອແມ່ນແກ້ວແວັບໆ. ແມ່ນປາທີ່ຫາໄດ້ມື້ນີ້ໄດ້ຫຼາຍຮ້ອຍໂລເຕີບເນາະ ແຕ່ວ່າເພິ່ນວ່າຫ້າມເອົາເມືອ ຕ້ອງມາກິນຢູ່ນີ້ໝົດ ວ່າຊັ້ນຊະ. ອັນນີ້ແມ່ນຝ່າຍຕຳແຈ່ວ ແລ້ວກະອັນນີ້ແມ່ນແຈ່ວໝາກແຄນເນາະ ແມ່ນບໍ່? ເພິ່ນຈະຕຳແຊບໆ ຈ້ຳແຈ່ວໝາກແຄນວ່າຊັ້ນເດ ແລ້ວກະໝາກເຜັດດິບ. ໂອ້ ສຸດຍອດລາຍງານນີ້ ຂອງແຊບໆທັງນັ້ນ ຂອງແຊບໆທັງນັ້ນ ຂອງແຊບໆທັງນັ້ນເນາະ. ອັນນີ້ແມ່ນໝໍ້ແກງເນາະ ຫ້າມຜູ້ໃດຍ່າງມາແຖວນີ້ມາຂ້ອງໝໍ້ແກງລົ້ມເດັດຂາດເດີ. ອັນນີ້ໝໍ້ແກງແຊບ. ອັນນີ້ແມ່ນເຄື່ອງສຽງ ເຄື່ອງສຽງພາເພີນມືຖື ແຕ່ວ່າສຽງມ່ວນ. ອັນນີ້ແມ່ນ ອັນ ເພິ່ນກໍບໍ່ຄົນທຳມະດາ ເພິ່ນຊື່ເດັ່ນເນາະ ຜູ້ທີ່ຕຶກເບັດໝານທີ່ສຸດມື້ນີ້. ແຄມປິງຂອງເຮົາມື້ນີ້ກໍມີຝ່າຍ ອັນນີ້ແມ່ນຝ່າຍເຂົ້າ ມື້ກີ້ໄປຖ່າຍຝ່າຍອອກມາແລ້ວ ບັດນີ້ມາຖ່າຍຝ່າຍເຂົ້າເນາະ. ເບິ່ງນຳກັນດູວ່າປາເຮົາໄດ້ຫຼາຍບໍ່ນີ້ນະ. ອັນນີ້ບໍ່ແມ່ນຊື້ເດ້ເນາະ ອັນນີ້ເຮົາຕຶກເອົາແທ້ໆເດ້ ຕຶກກັບມືເດ້ນີ້ເດ້. ເອົາມາເບິ່ງດູວ່າເພິ່ນເຮັດອີ່ຫຍັງ ແມ່ນເພິ່ນຟັກ ອັນນີ້ຟັກ ອັນນີ້ບໍ່ແມ່ນຟັກແນວອື່ນເນາະ ເພິ່ນຟັກລາບວ່າຊັ້ນຊະ ລາບປາສົດໆ. ອັນນີ້ແມ່ນໂຊເຟີເຮືອເຮົາເນາະ ໂຊເຟີເຮືອສຸດຫຼໍ່. ອັນນີ້ແມ່ນຖ່າຍກັບອັນຫົວໜ້າໃຫຍ່ພິເສດ. ເອົາ ມຸມເຮົານີ້ ມຸມເຮົານີ້ແມ່ນອັນນີ້ກິນປາສົດໆເນາະ ປາບໍ່ທັນມີໄຂ່ ບໍ່ຖືກມາເທື່ອ. ອັນນີ້ກໍແມ່ນຫົວໜ້າສຸກເນາະ ອັນນີ້ແມ່ນຫົວໜ້າໃຫຍ່ເຮົາເນາະ ອັນຜູ້ລ້ຽງແກ້ວເນາະ. ງານນີ້ແມ່ນເພິ່ນນີ້ແຫຼະເປັນຄົນຢູ່ເບື້ອງຫຼັງ ສຽງໂດຍສະເພາະເລີຍ. ກໍຂອບອົກຂອບໃຈພີ່ນ້ອງບ້ານເຮົາ ແລ້ວກໍຄະນະ ແລະສາວຄະນະ ວ່າມື້ອື່ນຊິໄປອອກຄອນເສີດແຂ່ງກັບນົກນ້ອຍອຸໄລພອນ. ເຮົາລອງມາເບິ່ງນຳກັນວ່າມຸມນີ້ເປັນຫຍັງຄົນຈຶ່ງຫຸ້ມຫຼາຍແທ້. ໂອ້ ມີປີ້ງປາ ແລ້ວກະມີອັນຜັກສົ້ມ ແລ້ວກະໂຕນີ້ເພິ່ນກຳລັງຊິເຮັດຫຍັງນໍນີ້ເນາະ? ກຳລັງຕົ້ມ ຕົ້ມລວກປາ ລວກປາເນາະ. ອັນນີ້ມັນແຈ່ວ ແຈ່ວໝາກແຄນ ແຈ່ວຫອຍ ແຈ່ວໝາກແຄນເນາະ. ເຂົ້າອຸ່ນ ອັນນີ້ເຂົ້າອຸ່ນ ເຂົ້າອຸ່ນເນາະ ອັນນີ້ເນາະ. ຂອບໃຈ ຂອບໃຈ. ເຫັນແຈ່ວໝາກແຄນແລ້ວກະຄຶດຮອດຈານພົງເດ້. ໂອ້ ມຸມນີ້ຄົນຄືຫຼາຍແທ້ ເພາະວ່າມັນມີຂອງດີເນາະ. ພຸ້ນນະ ຂອງແຊບຢູ່ນີ້ໝົດເນາະ. ນີ້ແກ້ວແວັບ ແກ້ວແວັບ. ອັນນີ້ປຸງແຕ່ງໂດຍແກ້ວແວັບເນາະ. ຂໍຫຼິ້ນມຸກເກົ່າ ຖ້າເວົ້າສອງເທື່ອກະແວັບໆ ຖ້າເວົ້າຜິດກະເປັນແກ້ວວັບໆ ວ່າຊັ້ນຊະ. ເອົາ ອັນນີ້ແມ່ນສະຖານທີ່ປີ້ງເນາະ ປີ້ງປາແບບທຳມະຊາດ. ປະສົບປະການນີ້ມີເງິນກະຫາບໍ່ໄດ້ ຕ້ອງມີໃຈມາພ້ອມຈຶ່ງຫາໄດ້ເນາະ. ທີ່ໜ້າສົນໃຈວ່າຊັ້ນ ຜູ້ໃດມາມຸມນີ້ລະມີຄວາມສຸກໂລດວ່າຊັ້ນ. ມີຄວາມສຸກເພາະວ່າເຂົາເຈົ້າມີການເຢັນ ແລ້ວກະມີການຍົກພ້ອມຢູ່ນີ້. ອັນນີ້ແມ່ນອ້າຍນ້ອງໂຊເຟີເຮືອຜູ້ຮູ້ສະຖານທີ່ບໍ່ພາໄປຫຼົງເນາະ. ອັນນີ້ແມ່ນຫົວໜ້າໜ່ວຍຊິວເນຍ ຫົວໜ້າໜ່ວຍຊິວ ຫົວໜ້າໜ່ວຍສາມ ເອີຍ ຫົວໜ້າໜ່ວຍຊິວເນາະ. ໜ່ວຍຊິວ ຊິວ ອັນນີ້ໝາຍເຖິງຫຍັງ ປາຊິວຫວາ? ໜ່ວຍຊິວຫາປານີ້ແຫຼະ. ໜ່ວຍຊິວຫາປາ ໂອເຄ ຕັ້ງຊື່ໃໝ່ເລີຍ. ເອົາ ພໍ່ແມ່ພີ່ນ້ອງມາເບິ່ງວ່າຂັ້ນຕອນການ ອັນ ເຮັດຫຍັງເກາະ ອັນນີ້ເຮົາເຮັດຫຍັງເກາະ ອັນນີ້ ເຮັດເອິບປາວ່າຊັ້ນ. ຄົນລືບໍ່ແກ້ວວ່າອົບປາ ອົບປາແມ່ນບໍ່? ຄົນລາວເຂົາເອີ້ນວ່າເອິບປາ. ເອົາມາເບິ່ງດູວ່າພໍ່ຄົວເພິ່ນນີ້ນອກຈາກໜ້າຕາດີແລ້ວກໍຍັງສີມືດີເນາະ. ເພິ່ນວ່າເອິບປາ ຖ້າເວົ້າຜິດກໍຊິແມ່ນອົບປາ. ອົບປານີ້ມັນຊິເປັນອັນພາສາເກົາຫຼີເດ້. ໂອ້ໂທ້ ດີເຈເພິ່ນກໍມານຳເດ້ນີ້ ດີເຈປະຈຳໄວວານ. ອັນນີ້ເພິ່ນແກ້ວ ອັນນີ້ເນາະ. ເອິບປາ ເອິບປາ. ອັນນີ້ ອັນນີ້ຂອງສົດນີ້ນະ ປາສົດ ປາສົດ ປານີ້ສົດເນາະ. ຄົນກະບໍລິສຸດ ເອີຍ ຄົນງາມ. ປາສົດຊີ້ນບໍ່ມີເນາະ. ປາສົດຊີ້ນບໍ່ມີ. ເອົາ ເວົ້າອີ່ຫຍັງຈັກຄວາມກະ ຜູ້ລ້ຽງ ຜູ້ລ້ຽງ ດູຄົນແກ່ເຮັດຫຍັງນີ້ນະ. ໂອ້ ສາມສະຫາຍ ເບິ່ງໜ້າຄືກັນໝົດເນາະ. ສາມສະຫາຍ ອັນນີ້ແມ່ນ ຜູ້ໜຶ່ງແມ່ນຫົວໜ້າວົງຊິວ ຫົວໜ້າໜ່ວຍຊິວ ຫົວໜ້າໜ່ວຍຊິວ ແລ້ວຜູ້ທີສອງແມ່ນຫົວໜ້າໜ່ວຍສາມ. ຄູ່ທີສີ່ລະແມ່ນອັນເຮຍເພິ່ນລູກຫົວໜ້າໜ່ວຍໜຶ່ງ. ຄູ່ທີສີ່ລະຄະນະກຳມະການ. ຜູ້ທາງຫຼັງລະເປັນຜູ້ຊົມເນາະ. ແຕ່ວ່າຂອບໃຈອັນພໍ່ລ້ຽງແກ້ວນີ້. ຂອບໃຈກຳມະການເດ້. ອັນນີ້ຫົວໜ້າໃຫຍ່. ຫົວໜ້າໃຫຍ່ເດ້ ຫົວໜ້າໃຫຍ່ເດ້. ເອົາຍົກຂຶ້ນຍົກປາເດ້ ບໍ່ຍົກອັນອື່ນເດີ ຍົກ. ໂອ້ ປາງາມອີກແລ້ວ ປາງາມອີກແລ້ວ ພີ່ນ້ອງເອີຍ ແມ່ພີ່ນ້ອງເນາະ. ອັນນີ້ແມ່ນພວກເຮົາມາຄົບໜ້າຄົບຕາແລ້ວເນາະ. ໂອ້ໂທ້ ໂອ້ ປາງາມແທ້. ປາງາມແທ້ເນາະ. ສຸດຍອດ ສຸດຍອດ ໂອ້ ສຸດຍອດ. ອັນນີ້ແມ່ນປາເອືອບເນາະ. ທຳມະດາເດີ ລາບຄົນເດີ ອັນນີ້ເດີ. ຍັງບໍ່ເຂົ້າກັນ ຍັງບໍ່ເຂົ້າເທື່ອ ຍັງບໍ່ໄດ້ໃສ່ເທື່ອ. ອັນນີ້ລາບແບບທຳມະຊາດ ລາບແບບອັນ ບໍ່ແກ້ວບໍ່ ບໍ່ແກ້ວບໍ່. ຍົກໂປ້ ຍົກໂປ້ ສຸດຍອດ ແຊບຫຼາຍ. ນີ້ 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 ປຸງເຄື່ອງບໍ່? ໂອ້ຍ ແມ່ນແລ້ວ. ລາບຫຍັງ ອັນນີ້ລາບຫຍັງ ອະທິບາຍດູ. ອໍ ເປັນລາບຄົນຂອງຄົນທາງເໜືອ. ລາບຢວນ ລາບຢວນ ລາບຢວນເດີ. ອັນນີ້ເປັນລາບທາງເໜືອເນາະ ລາບປາ ແຕ່ວ່າເຮັດສູດແບບລາບຢວນວ່າຊັ້ນເນາະ ແມ່ນບໍ່? ໂອເຄ ໂອເຄ ໂອເຄ. ເປັນປະສົບປະການໜຶ່ງທີ່ໜ້າຈົດຈຳ ແລະ ມິດຕະພາບດີໆ ເກີດຂຶ້ນຈາກລາບ ໂຊກລາບແຫ່ງນີ້ນີ້ເອງ. ມີລາບ ລາບຫວານໆ ແລ້ວກໍມີພິກເຂົ້າປຸ້ນນ້ຳງິ້ວອີກ. ໂອ້ໂຫ ສຸດຍອດເນາະ. ອັນນີ້ແມ່ນອັນ ພໍ່ລ້ຽງແກ້ວ ປະທານແກ້ວ ເຈົ້າຂອງໄວຫວານທຸກສາຂາທົ່ວປະເທດ ເພິ່ນຈັດໃຫ້ເລີຍນີ້. ເອົາຄຸກມາຈາກໄວຫວານ ມື້ນີ້ເພິ່ນປິດຮ້ານວ່າຊັ້ນ ໃຫ້ຄຸກເພິ່ນມາເອົາລາບຢວນ ປາປີ້ງນົກວ່າຊັ້ນ. ປາປີ້ງນົກ. ໂອ້ ປາໂຕນີ້ນະ ສຸດຍອດ ສຸດຍອດ ສຸດຍອດ. ໃສ່ອັນໃດຊິໃຫ້ເອົາຫໍ່ກັບບ້ານເມືອນີ້ ໂຕໃດ? ບໍ່ມີຕິ ບໍ່ໄດ້ບໍ່? ເອົາ ຄືຈຸດປະສົງທີ່ເຮົາຈັດງານນີ້ ລາບໂຕນີ້ກໍຄືສະຫຼຸບທ້າຍປີ 2018. ໂອເຄ ໂອເຄ. ຜູ້ໃດລ່າປາສູດເຫຼືອປາທຸກຊະນິດກໍໄດ້ ທີ່ນ້ຳໜັກຫຼາຍກວ່າໝູ່ ຖືວ່າຜູ້ນັ້ນເປັນຜູ້ທີ່ຊະນະເລີດ. ປັດຈຸບັນແມ່ນໄອ້ທອນໄດ້ 3.7 ເຖົ້າແກ່ອ່ານມາເດີ ເຂົາລ້ຽງເນາະ. ໂອ້ຍ ເສຍໃຈນຳເດີ. ລາງວັນ 1 ລ້ານກີບ ແລະ ນັບຈາກມື້ນີ້ໄປ ຜູ້ໃດໄດ້ໂຕໃຫຍ່ກ່ອນໝູ່ ຖືວ່າເອົາໂຕນັ້ນເປັນໂຕຕັດສິນຂອງປີ 2019. ປີນີ້ 1 ລ້ານ ປີໜ້າ 2 ລ້ານ. ປາທຸກຊະນິດ ຂໍໃຫ້ມັນໂຕໃຫຍ່ ນ້ຳໜັກເກີນທີ່ 3 ຈຸດ ອາຈານຫວັນຢືນໂຕແລ້ວ 500,000 ກີບ ຢືນໂຕແລ້ວ. ເອົາສຽງນີ້ໃຫ້ໄດ້ ຢາກຢືນ. ເອົາເນາະ ງານນີ້ນີ້ ສະເພາະໄດ້ມື້ນີ້ໄດ້ລາງວັນທີໜຶ່ງເດີ ມື້ນີ້ເດີ. ຜູ້ໃດໄດ້ລາງວັນທີໜຶ່ງ? ຫົວໜ້າເດັ່ນໄດ້ລາງວັນທີໜຶ່ງບໍ່? ໂອ້ຍ 150,000 ໄດ້ເລີຍ. ປະມານ 5 ໂມງແລ້ວມັນເຖິງດ່ານພະລັງ. 5 ໂມງແລງເດີ ຕັດສິນແລ້ວກໍມອບລາງວັນຢູ່ຫັ້ນເລີຍ. ສຸດຍອດ ສຸດຍອດ. ໂອ້ໂຫ ສຽງຖືວ່າໂຊກດີສຸດໆໃນບັນດາທີມ. ໂດຍ ແຂກທີ່ບໍ່ໄດ້ຮັບເຊີນ ແຕ່ວ່າມາໃນງານຕັດສິນ ໄດ້ມາມີໜ້າ ຖືວ່າເປັນກຽດຢ່າງຍິ່ງເນາະ ຖືວ່າເປັນກຽດຢ່າງຍິ່ງ ເພິ່ນຊິໄດ້ປາຫຼາຍໆມື້ອື່ນ. ເຂົ້າໄປແມ່ນມື້ອື່ນເພິ່ນຈຶ່ງຊິມາແຂ່ງ ແຕ່ວ່າສຽງຂໍຮ້ອງກໍເລີຍຈັດໃຫ້ສຽງກ່ອນ. ບໍ່ໂຈ ຖືວ່າເປັນກຽດຢ່າງຍິ່ງເນາະ. ແຕ່ວ່າມື້ນີ້ນີ້ກໍຂໍຂອບໃຈພໍ່ລ້ຽງແກ້ວ ແລ້ວກໍຄະນະໝົດທຸກຄົນທີ່ສ້າງບັນຍາກາດມິດຕະພາບເກີດຂຶ້ນທີ່ນີ້ ໄວຫວານທ່າແຂກ ແລະ ໄວຫວານວັງວຽງ ສຸດຍອດ. ພີ່ນ້ອງກັນໝົດ ຜູ້ໃດຢືມເງິນດົນແລ້ວມາຄືນເດີ. ເລື່ອງດົນແດ່ ເລື່ອງຂອງດົນແດ່. ໂອເຄ. ໄດ້ປ້ອນຮອບດຽວ ແລ້ວໄດ້ກິນປ້ອນ ໄດ້ປ້ອນ ມື້ນີ້ມາປ້ອນນີ້ເຕີມ. ບ້ານເຮົາມ່ວນຫຼາຍ ບ້ານເຮົາມ່ວນຫຼາຍ. ເອົາ ຫົວໜ້າໜ່ວຍຊິວ ຫົວໜ້າໜ່ວຍຊິວ. ອ້ໂຍ ມາແລ້ວ ມາແລ້ວ. ເອົາເນາະພີ່ນ້ອງເນາະ ຕອນນີ້ແມ່ນພີ່ນ້ອງເຮົາກຳລັງມ່ວນຫຼາຍເດນີ້. ຄວາມສຸກນ້ອຍໆ ຄວາມສຸກນ້ອຍໆ ທີ່ຫາຍາກ.